ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບເຮົາມາຮັບຊົມກິດຈະກຳດີໆທີ່ໜ້າສົນໃຈຕໍ່ກັບການສ້າງຂີດຄວາມສາມາດໃຫ້ແກ່ພະນັກງານພາກລັດ, ໂດຍສະເພາະການສ້າງຄູ່ຝຶກເຕັກນິກການລ້ຽງສັດປີກໃຫ້ແກ່ວິຊາການຈາກຂະແໜງລ້ຽງສັດຂອງພະແນກກະສິກຳ ແລະ ປ່າໄມ້ແຂວງບໍ່ແກ້ວ ແລະ ຫ້ອງການກະສິກຳເມືອງບໍ່ແກ້ວ ແລະ ພ້ອມດ້ວຍກໍມີຂະແໜງວິຊາການລ້ຽງສັດຂອງພະແນກກະສິກຳ ແລະ ປ່າໄມ້ແຂວງຫຼວງພະບາງ ແລະ ຫ້ອງການກະສິກຳ ແລະ ປ່າໄມ້ເມືອງຂອງແຂວງຫຼວງພະບາງ ກໍໄດ້ເຂົ້າມາຝຶກອົບຮົມກ່ຽວກັບເຕັກນິກການລ້ຽງສັດປີກ. ຖືວ່າອັນນີ້ກໍເປັນຫົວຂໍ້ໜຶ່ງທີ່ຈະສ້າງແຮງບັນດານໃຈໃຫ້ແກ່ຄູຝຶກ ເພື່ອຈະນຳເອົາຄວາມຮູ້ເຕັກນິກອັນໃໝ່ໆຕໍ່ກັບການລ້ຽງສັດປີກລົງໄປເຜີຍແຜ່ ຫຼືວ່າໄປສ້າງຂີດຄວາມສາມາດຝຶກອົບຮົມໃຫ້ແກ່ຊາວໜຸ່ມຢູ່ໃນຊຸມຊົນຂອງແຕ່ລະເມືອງທີ່ນອນຢູ່ໃນເປົ້າໝາຍ ເພື່ອສ້າງໃຫ້ຊາວໜຸ່ມມີວຽກເຮັດງານທຳ ແລະ ເປັນຜູ້ປະກອບການ ຫຼືວ່າເປັນຜູ້ໜຸ່ມນ້ອຍຕໍ່ກັບການລ້ຽງສັດປີກ ເພື່ອໃຫ້ເປັນທຸລະກິດຄອບຄົວ ຫຼືວ່າໃຫ້ສົ່ງເສີມ. ນອກຈາກນັ້ນ ໃນການຝຶກອົບຮົມກໍຍັງມີກິດຈະກຳດີໆ ກໍຄືໄດ້ມີການໄປສາທິດທົດລອງຈາກການຮຽນທິດສະດີ ແລ້ວກໍມີພາກປະຕິບັດຕົວຈິງ ເຊິ່ງໄດ້ນຳພາວິຊາການຂອງແຕ່ລະແຂວງໄດ້ໄປຝຶກສັກຢາຕົວຈິງໃຫ້ກັບຄອບຄົວຕົວແບບ ຢູ່ເມືອງຈອມເພັດ ແຂວງຫຼວງພະບາງ ແລະ ກໍໄປເບິ່ງການວິຖີຊີວິດໃນການລ້ຽງໄກ່ແບບທຳມະຊາດ ຫຼືວ່າແບບທ້ອງຖິ່ນ ວ່າມີການລ້ຽງແບບໃດ ແລະ ມີການສັກຢາປ້ອງກັນແນວໃດ. ຜູ້ເຂົ້າຮ່ວມການຝຶກອົບຮົມກໍໄດ້ຮຽນຮູ້ ແລະ ກໍໄດ້ມາເຮັດຕົວຈິງໃນການສັກຢາໃຫ້ແກ່ສັດປີກ ກໍຄືໂຕໄກ່ທີ່ກຳລັງກຽມສັກຢູ່. ອັນນີ້ເປັນຮູບແບບການໜຶ່ງທີ່ເຮົາຝຶກອົບຮົມແລ້ວ, ແຕ່ເຮົາກໍຍັງມາຝຶກຕົວຈິງຕໍ່ກັບການສັກຢາສັດປ້ອງກັນໃຫ້ສັດມີສຸຂະພາບດີ ແລະ ປ້ອງກັນພະຍາດທີ່ຈະແຜ່ລະບາດທີ່ເຂົ້າມາໃນໃກ້ເຂດທ້ອງຖິ່ນ. ເນາະ ເຂັມນີ້ບໍ່ຖ່າຍຍາກ ເພາະວ່າມັນສະຫຼຽງມາ ມັນກະບິນ. ບໍ່ ອັນນີ້ຊາວບ້ານ ຊາວບ້ານ. ຊ້ຳຕົວນີ້ກ່ອນ ຈະສະຫຼຽງລົງຢູ່ເລີຍ. ໂດຍ ແມ່ນແຫຼະ ໂດຍ ໂດຍ. ແຕ່ວ່າບໍ່ລຶ້ງ. ຄ່ອຍແລ່ນ ສັກຄ່ອຍ ສັກນີ້ກໍໄດ້. ໂອ້ ຢາກໄວເນາະ ຢາກຄືເນາະ ຜູ້ຊອຍເນາະ. ຄືຢາກໄວໄດ້ນີ້ເນາະ. ຜູ້ຢ້ານຜີນີ້ ຜູ້ຢ້ານຜີຄືຢາກໄວເວີຍ. ອ້າວ ເອົາ ຕົວດຽວ ຕົວດຽວ ຕົວໃດ ສັກ ເອົາຄືນເດ້ ເອົາມາຄືນເດ້. ແຄ່ນີ້ນີ້ຊິໄລ່ເທົ່ານີ້ ເອົາສົກໂຕ ແຄ່ນີ້ຊິໄລ່ເທົ່ານີ້. ເຮົາມາຮັບຊົມຕໍ່ຄອບຄົວຕົວແບບໃນການລ້ຽງໄກ່ເພື່ອເອົາໄຂ່ໄປຂາຍ ວ່າຈະເປັນແນວໃດ ມາຕິດຕາມຊົມເລີຍ. ຂ້າພະເຈົ້າຊື່ຄຳແພງ ບຸນທອງສີເນາະ ຢູ່ບ້ານຢູ່ນີ້ແມ່ນຢູ່ບ້ານໂພລາດ ເມືອງຈອມເພັດ ແຂວງຫຼວງພະບາງ. ເຮົາເລີ່ມກໍ່ຕັ້ງຟາມເຮົານີ້ໃນປີໃດ? ປີ 2019. 2019 ຕັ້ງແຕ່ 2019 ຈົນປັດຈຸບັນນີ້ ເຮົາມີການເຕີບໂຕຂະຫຍາຍໂຕໜ້ອຍຫຼາຍສ່ຳໃດ? ການເຕີບໂຕໃນການຊີວິດ ການໃຊ້ຊີວິດ ການເປັນຢູ່ຄອບຄົວນີ້ກໍຖືວ່າເພີ່ມຂຶ້ນ ອັນໜຶ່ງເພີ່ມຂຶ້ນ ອັນສອງກະການເງິນ ການນັ້ນກະຄ່ອງຕົວ. ຖືວ່າມີການຂະຫຍາຍໂຕມາຕະຫຼອດເນາະ ນັບແຕ່ ແມ່ນ ເຖິງປັດຈຸບັນນີ້. ແມ່ນ. ແລ້ວລາຍຮັບທັງໝົດຕໍ່ປີນີ້ເຮົາໄດ້ຫຼາຍປານໃດ? ຖ້າໄລ່ລຽງເສດຖະກິດຂອງເຮົາ. ລາຍຮັບນີ້ໄດ້ຢູ່ປະມານຕື້ ລາຍຮັບປະມານຕື້ 4 ເຈົ້າ. ຕື້ 4 ຕໍ່ປີ. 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 ແຕ່ວ່າດັ່ງກ່າວຫັ້ນຍັງບໍ່ໄດ້ຫັກລາຍຈ່າຍອອກ. ຖ້າຫັກລາຍຈ່າຍ ຄິດວ່າເຮົາຈະໄດ້ກຳໄລປະມານເທົ່າໃດຕໍ່ປີ? ຕາມໄລ່ລຽງໂດຍສະເລ່ຍ. ຖ້າວ່າໄກ່ໃນຮູບການທີ່ວ່າເຕັມຟາມ ກໍໄດ້ຢູ່ປະມານ 500 ລ້ານ. 500 ລ້ານຕໍ່ປີເນາະ. ອັນນີ້ຫັກຈາກຕົ້ນທຶນຕ່າງໆ ເປັນກຳໄລແມ່ນບໍ່? ເຈົ້າ. ກຳໄລ. ເຮົາລ້ຽງເປັນຄອບຄົວເລີຍບໍ່ຢູ່ນີ້? ເຮົາລ້ຽງແມ່ນແຫຼະ ຄອບຄົວ. ຄອບຄົວ. ແຕ່ວ່າເຮົາຈະມີຈ້າງພະນັກງານ. ຢາກຝາກໃຫ້ນ້ອງໆ ນັກຮຽນ ຫຼື ຊາວໜຸ່ມທີ່ສົນໃຈຢາກເຮັດນີ້ ເຮົາຊິມີຄຳແນະນຳໃດ ຖ້າວ່າເຂົາເຈົ້າຢາກລົງທຶນເຮັດໂຕນີ້ເຈົ້າ? ຖ້າວ່າຢາກຝາກເຖິງນ້ອງໆ ຫຼືວ່າບັນດາທ່ານທຸກທ່ານເນາະ ຢາກສ້າງກ່ຽວກັບເຮັດຟາມໄກ່ເປັນທຸລະກິດຄອບຄົວນີ້ ກະຫຼັກໆກະຕ້ອງມີໃຈມັກເນາະ ໃຈມັກ ແລ້ວກະວ່າເລື່ອງການສຶກສາຢູ່ທາງດ້ານຢູທູບກໍໄດ້ ຫຼືວ່າມີຄວາມສົນໃຈຢາກມາສຶກສາຈາກຂ້າພະເຈົ້າກໍໄດ້ ຍິນດີໃຫ້ຄຳແນະນຳ ແລ້ວກະຊິໃຊ້ງົບປະມານເທົ່າໃດກໍສາມາດປຶກສາໄດ້ເຈົ້າ. ເຈົ້າ ຂອບໃຈຫຼາຍໆ. ເຈົ້າ ເຈົ້າ. ນີ້ເຮົາເຂົ້າເບິ່ງຟາມລ້ຽງໄກ່ ຄອບຄົວຕົວແບບໜຶ່ງ ເປັນຊາວໜຸ່ມ ໜຸ່ມນ້ອຍນະ ຖືວ່າ ຫັນມາລ້ຽງໄກ່ໄຂ່ ເພື່ອສົ່ງປ້ອນຕະຫຼາດ, ເຮືອນພັກ, ໂຮງແຮມ, ຮ້ານອາຫານ. ເຮົາເບິ່ງສະພາບການວ່າເປັນແນວໃດນະ. ກໍຖືວ່າເປັນຮູບແບບການໜຶ່ງ, ເພິ່ນກໍມີການລ້ຽງປາສະສົມນຳ, ກໍຖືວ່າໄດ້ໝູນວຽນຈາກຂີ້ໄກ່ກະລົງໄປເປັນອາຫານໃຫ້ແກ່ປາ, ບວກເປັນສ້າງແຮ່ແດງເກີດຂຶ້ນນະ. ອັນນີ້ແມ່ນສະພາບໄກ່ນະ, ເຮົາເບິ່ງນຳກັນ ໄກ່ຈະເປັນຈັ່ງໃດ. ໂອ້ ມີໄຂ່ແລ້ວ ມີໄຂ່ພ້ອມໄດ໋ນີ້. ໂອ້ ນີ້ໄຂ່ສົດ. ໄຂ່ຫຼາຍ ໄຂ່ຫຼາຍ. ໄຂ່ຕົກ ຖືວ່າຕິດຫຼາຍເດີ ນີ້ເດີ ຕິດ ຂໍຂອບໃຈຫຼາຍໆ ແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນແຮງບັນດານໃຈ inspiration for young people to want to feed the chicken and also you think about your business and the trainer will already to service and support you for these activities.